ທຸ ທຸດູ ທຸກ່ອນ ທຸໄວ້ ທຸນັ້ນນະ ທຸນັ້ນ. ນັ້ນແຫຼະ ຂອບໃຈເດີ ຂອບໃຈແດ່ ຂອບໃຈຂ້ອຍແດ່. ຂອບໃຈ. ອາຍ ຫຼານນ້ອຍອາຍເດີນະ. ຂອບໃຈເດີ ເດີ. ນ້ອງຈ້ະ ບໍ່ ເພິ່ນຍັງໜຸ່ມຍັງນ້ອຍຢູ່ ພີ່ນ້ອງ. ກິນເຂົ້າກັບຂຽດ ພຸ້ນໄປ ພີ່ນ້ອງ. ຊື້ໃຫ້ນ້ອຍເປັນຕາແພງເນາະ. ໃຫຍ່ໄວໆເດີ ລ້ຽງພໍ່ລ້ຽງແມ່. ຮະ? ບໍ່ໃຫຍ່. ແຕ່ວ່າຈົນສຸດໆເລີຍ. ຜ້າໄມ້ເຮ້ຍນີ້ກໍບໍ່ໄດ້ໃສ່ຈົນເລີຍ ພີ່ນ້ອງ ເພາະວ່າມັນຕ່ຳເດ້ ຍາມຮ້ອນນີ້. ໂອ້ ສະບາຍດີ ສະບາຍດີ. ຢູ່ກັນຈັ່ງໃດອັນນີ້? ປາດໂທ້ ພີ່ນ້ອງ ມາເບິ່ງເຮືອນ ຈັກເຮືອນເອື້ອຍ ຈັກເຮືອນນ້ອງແຫຼະ. ໂອ້ ໂທ້ ໂທ້ ໂທ້. ຫຼັງນີ້ເຫຼືອແຕ່ສັງກະສີ ພີ່ນ້ອງ. ຕິດໆກັນເລີຍກັບເຮືອນຫຼັງນີ້ເນາະ. ປາດໂທ້. ຖືວ່ານີ້ກະ ໂອ້ ໜັກຫັ້ນເດ້ ພີ່ນ້ອງ. ຄືກັບເຮືອນບ່າວດອນ ຄືກັບເຮືອນລຸງດອນເນາະ. ເຮືອນລຸງດອນ ຜ້າໄມ້ເຮ້ຍຍັງບໍ່ມີງາມເທົ່າອັນນີ້. ອັນນີ້ເພິ່ນຍັງມີແປ້ນ ເພິ່ນອາໄສຜ້າບັດມາປິດໄວ້ວ່າຊັ້ນເຖາະ ມາກາງໄວ້. ລັກສະນະ ທາງນີ້ກໍເອົາຜ້າເດ້ ພໍ່ແມ່ພີ່ນ້ອງ. ພຸ້ນ ຜ້າໄມ້ເຮ້ຍເພິ່ນນີ້ແບບ ໂອ້ ໂຕ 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 ຜ້າໄມ້ເຮ້ຍນີ້ເບິດແລ້ວ ພໍ່ແມ່ພີ່ນ້ອງເນາະ ແບບວ່າຈົນສຸດໆເລີຍ. ຜ້າໄມ້ເຮ້ຍນີ້ກໍບໍ່ໄດ້ໃສ່ຈົນເລີຍ ພໍ່ແມ່ພີ່ນ້ອງ ເພາະວ່າມັນຕ່ຳເດ້. ຍາມຮ້ອນນີ້ຄືຊິແບບ ໂອ້ຍ ຮ້ອນຄັກຮ້ອນແນ່ເດ້ພີ່ນ້ອງ. ໂອ້ຍ ນະ ໂອ້ ສຸດຍອດ ສຸດຍອດ. ໂອ້ຍ ໃຫ້ພີ່ນ້ອງ ຫັ້ນ ຫຼານນ້ອຍ ຫຼານນ້ອຍຊື່ຫຍັງນໍນີ້? ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂອ້ ພໍ່ເພິ່ນໄປໃສ? ບໍ່ຈັກ. ບໍ່? ໂອ້ ເບິ່ງ ຊິຂໍຖາມຂ່າວໆຢູ່ເທິງບັນໄດ ແລ້ວບໍ່ກ້າຂຶ້ນໄປ ພໍ່ເພິ່ນບໍ່ມາ. ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ ສະບາຍດີລະ. ສະບາຍດີ. ໂດຍ ສະບາຍດີ. ໂອ້ ສະບາຍດີ ພໍ່ແມ່ພີ່ນ້ອງ. ຊື່ຫຍັງ? ແອນ້ອຍ. ແອນ້ອຍ. ໂດຍ. ໂອ້ ຊື່ແອນ້ອຍ ພໍ່ແມ່ພີ່ນ້ອງ. ຢູ່ກັນຈັກຄົນຢູ່ເຮືອນນີ້? ສາມ. ສາມ ລູກຜູ້ໜຶ່ງນີ້ບໍ່? ພໍ່ແມ່ລູກ. ໂອ້ ເຈົ້າ ຢູ່ກັນສາມຄົນເລີຍເນາະ. ໃຄແຕ່ວ່າມີແສງໂຊລາເຊວ. ໂຕ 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 ຈັກປີແລ້ວຫຳນ້ອຍ? ຈັກປີແລ້ວລະ? 2 ປີ. ໂອ້ 2 ປີແລ້ວ. ໂດຍ. ໂຕ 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 ຢູ່ກັນແບບນີ້ຈັກປີແລ້ວເອື້ອຍນ້ອງ? 2 ປີ. 2 ປີບໍ່? ໂອ້ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ປາດໂຕ ກິນເຂົ້າກັບຫຍັງລອຍ? ແອນ້ອຍ ໃສ? ນີ້. ກິນເຂົ້າກັບຂຽດ. ພຸ້ນໃສ່ພີ່ນ້ອງ ຊື້ໃຫ້ນ້ອຍເປັນຕາແພງເນາະ. ໃຫຍ່ໄວໆເດີ ລ້ຽງພໍ່ລ້ຽງແມ່. ຮະ? ບໍ່ໃຫຍ່. ໃຜເພິ່ນເນາະ ຢູ່ກັນສາມຄົນພໍ່ແມ່ລູກ. ແຕ່ກີ້ກໍຢູ່ໃສແຕ່ກີ້? ຄົນຢູ່ເຮືອນ. ໂອ້ ກໍເລີຍຍ້າຍມາຢູ່ແຖວນີ້. ໂດຍ ເອົາຜົວເລີຍມາຍ້າຍ. ໂອ້ ແຕ່ກ່ອນຢູ່ນຳພໍ່ນຳແມ່ບໍ່? ໂດຍ. ໂອ້ ກໍເລີຍມາຢູ່ນຳ ຍ້າຍລົງເຮືອນຕ່າງແລ້ວມາຢູ່ເອງ. ປ້າ ເສື້ອຜ້າອາພອນຫຳນ້ອຍຫຼາຍບໍ່? ບໍ່. ບໍ່ມີຈັກໂຕບໍ່ນີ້? ມີ ມີຈັກໂຕ? ມີສອງໂຕ ສາມໂຕ. ເອີ ໜາວບໍ່ຫຳ? ສະແງດບໍ່? ສະແງດບໍ່? ຍາມກາງຄືນໜາວເນາະ. ໂດຍ. ໂອ້ຍ ລົມນີ້ຄືຊິແບບວ່າພັດລ່ວງເບິດໄປພີ່ນ້ອງ. ໂດຍ. ຮະ? ອັນໃດກໍ? ອັນນ້ຳກິນນີ້ ນ້ຳກິນຕັກມາແຕ່ທາງໃດ? ເປັນນ້ຳສ້າງບໍ່? ໂດຍ. ໂອ້ ເປັນນ້ຳສ້າງ ເພິ່ນກິນນ້ຳສ້າງໄປພີ່ນ້ອງ. ຮະ? ເອົາຫຍັງ? ວາວ ວາວບໍ່? ຫຼິ້ນວາວນີ້ຂອງເຈົ້າບໍ່? ເອີ ຮູ້ຄວາມໃຜເພິ່ນນະ ຢາກຫຼິ້ນນຳ. ຂອງເຈົ້າບໍ່ຫຳນີ້? ແມ່ນບໍ່? ຫຼິ້ນກັບໃຜ? ເດີ ໂອ້ ເບິ່ງສະນອນ ຄືມີອັນດຽວ ສະນອນ ສອງອັນ ສອງອັນບໍ່? ໂອ້ຍ ເບິ່ງ ເຈົ້າຫຍັບມາພີ້ດູ ຂ້ອຍຢາກເບິ່ງສະນອນເຈົ້າ. ປ້າດ ໂຕໃຜເພິ່ນນະ ຕາດີຕົນເພິ່ນນະ. ຜ້າຫອກຜ້າຫົ່ມກໍໂຕໃດ ອັນນີ້ບໍ່? ໂດຍ. ໂອ້ ໂອ້ຍ ໃຜເພິ່ນນະ ຜ້າຫົ່ມກໍໄດ້. ເອື້ອຍຊື່ຫຍັງ? ຕອງ ຕອງ. ໂອ້ ຊື່ຕອງ. ອັນ ຜົວຊື່ຫຍັງ? ຊື່ເບວ. ເບວ. ໂດຍ. ອໍ ເດີ ອາຍຸຫຼາຍແລ້ວບໍ່? ບໍ່. ຈັກປີນະ? ບໍ່ຈັກ. ເອີ ບໍ່ຮູ້. ໄດ້ບໍ່ 18 19? ບໍ່ຈັກ. ເອີ ໂຕ ໃຫ້ພີ່ນ້ອງ. ເອົາ ມື້ນີ້ຊິສ່ຳນີ້ກ່ອນ ໃຫ້ພີ່ນ້ອງ. ຂອບມົກຂອບໃຈ ຄືຊິເປັນນ້ອງຕອງແຫຼະເນາະ. ເອີ ນ້ອງຕອງ ນ້ອງແອນ້ອຍ. ເບິ່ງ ຊິໃຫ້ຄ່າຂະໜົມໃຫ້ຫຼານນ້ອຍກ່ອນນາ. ເອີ ມີຢູ່ບໍ່ແລະ? ໂຕ ເອົາ ຫຳ ຄ່າຂະໜົມ. ເອີ ເຮັດຈັ່ງໃດເອົາ? ທຸກ່ອນ ທຸໄວ້ ທຸນັ້ນນະ ທຸນັ້ນ. ເອີ ເອີ ນັ້ນແຫຼະ. ເອີ ຂອບໃຈເດີ ຂອບໃຈແດ່ ຂອບໃຈຂ້ອຍແດ່. ຂອບໃຈ. ເອີ ອາຍ ຫຼານນ້ອຍອາຍເດີນະ. ຂອບໃຈເດີ ເດີ. ເອີ ນ້ອງຊະ ບໍ່ ເພິ່ນຍັງໜຸ່ມຍັງນ້ອຍຢູ່ແທ້ຊັ້ນນະ. ປ້າດຕະ ເນາະ ນ້ອງຕອງເນາະ ນ້ອງຕອງ ຖືວ່າເພິ່ນກໍ ໂອ້ຍ ພໍ່ແມ່ພີ່ນ້ອງ ພາໃຫ້ເຮຍເພິ່ນຈົນແບບວ່າ ປ້າດຕະ ຖືວ່າໜັກເຕີບໃຫ້ເພິ່ນນະ. ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂໍມອບຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ທີ່ຮັບຊົມ ແລະ ມາໃຫ້ກຳລັງໃຈເນາະ. ນີ້ກະນ້ອງຕອງກັບລູກຊາຍຫຼ້າ ນ້ອງແອນ້ອຍ ພໍ່ແມ່ພີ່ນ້ອງ. ເອີ ເພິ່ນກໍຖືວ່າເຮືອນເພິ່ນບໍ່ມີຫຍັງແອ້ມວ່າຊັ້ນເຖາະ ແບບວ່າອາໄສອັນຜ້າບັດ ຜ້າບັດ. ຍາມນີ້ກໍໂຫ ລົມໜາວແດ່ ໂອ້ຍ ລົມພັດມາວີໆ. ເອົ້າ ມື້ນີ້ຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ. ເຮືອນເພິ່ນກໍຊິຕິດກັບເຮືອນອ້າຍນີ້ແຫຼະ ກັບເອື້ອຍເພິ່ນ. ເມື່ອກີ້ບ່າວນ້ອງກໍໄດ້ຖ່າຍອ້າຍເພິ່ນ ພໍ່ແມ່ພີ່ນ້ອງ ກັບລູກຊາຍເພິ່ນເນາະ. ເອົ້າ ຂອບມົກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງລຸງປ້າ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.